ອັນຜູ້ນີ້ນະເວົ້າແຈ້ງໂລດ ອັນນີ້ນະ ເວົ້າ ແຈ້ງນະ ໂດຍ ລາວເວົ້າແຈ້ງ ລາວກໍເວົ້າແຈ້ງ ເວົ້າແຈ້ງ ຜູ້ນີ້ນະແຈ້ງກວ່າເບິດ ອັນແຕ່ວ່າເມຍແຕ່ລະຄົນນະບໍ່ແຈ້ງຊ່ຳເມຍນີ້ ມັນລາວເວົ້າເອງເນາະ ລາວເວົ້າແລ້ວ ລາວວ່າຂ້ອຍນັ້ນຫຼິ້ນສັງຄົມຫຼາຍ ລາວວ່າ ລາວລະສູ້ບໍ່ໄດ້ ລາວວ່າຊີ້ນະ ກາງຄືນບໍ່ຈັກກາງເວັນ ລາວວ່າ ອ້າວ ຄັນຊິເວົ້າແລ້ວປາຢູ່ໃນໜອງ ຂ້ອຍຢາກຍາມໃດຂ້ອຍກະຕຶກຂຶ້ນມາປີ້ງກິນແລ້ວເນາະ ປາເຮົາເນາະ ເຈົ້ານະມັນແລ້ວແລ້ວໃດ໋ ວ່າຂ້ອຍແຕ່ງຂ້ອຍແປງມາແລ້ວ ຂ້ອຍຢາກຍາມໃດຂ້ອຍເຮັດໄດ້ ວ່າເຈົ້ານະ ປາຂັງໄວ້ໃນໝໍ້ ໄປຂັດໄດ້ ຂັດຜ້າອັນແລ້ງ ຂັດຜ້າແງງ ຜ້າງ່າຍນີ້ບໍ່ໄດ້ວ່າ ຄືກັນກັບເພິ່ນເວົ້າຫັ້ນແຫຼະ ຜູກຄວາຍໃສ່ຫີນລ້ານ ປູສາດໃສ່ຫີນດານ ມັນບໍ່ຖືກ ຮອດຍາມແຕ່ງຜ້າແລ້ງຜ້າງ່າຍກໍແຕ່ງຜ້າແລ້ງຜ້າງ່າຍ ຜົວເມຍແມ່ນບໍ່ແລະ ຜ້າເຂົ້າບໍ່ຫງາຍ ຜ້າຫງາຍບໍ່ແຕ່ງແລ້ວມັນບໍ່ໄດ້ ແມ່ນ ຈັ່ງຊີ້ໄດ໋ເລື່ອງຜົວເມຍນີ້ ອັນນີ້ລາວພັດບໍ່ ລາວບໍ່ຢາກອັນແຕ່ງຜ້າແລ້ງຜ້າຫງາຍໃຫ້ເຮົານັ້ນ ບໍ່ແມ່ນເພິ່ນເຮັດບໍ່ເປັນບໍ່ຕຸ ຄັນເວົ້າແລ້ວນັ້ນ ຄັນຂຶ້ນຄືອັນ ຢ່າງນີ້ຢູ່ ເພິ່ນເວົ້າຫວຽດກັບລາວເນາະ ເອົາກັນ ພິກມາ ໂດຍ ພິກມາວ່າ ໂດຍ ພິກມາ ພິກນັ້ນຢູ່ເຮືອນຄົວພຸ້ນວ່າ ພິກຢູ່ ມັນບໍ່ແມ່ນເຈົ້ານະ ພິກມານີ້ວ່າ ພິກມາຫາຂ້ອຍນີ້ ຈັ່ງຊີ້ນະ ອັນນີ້ຄືກັນແລ້ວ ຄັນວ່າເພິ່ນຈັບເນາະ ເວົ້າຂໍອະນຸຍາດນຳ ຈັບດຶງ ໂດຍ ຂູດໄປເອົາໄປມາເຊື່ອ ຈົກຮອດເສື້ອ ຫຍັບໜີຈາກຜົວນັ້ນ ຂ້ອຍວ່າ ຂ້ອຍເວົ້າຄືນນີ້ ຂ້ອຍວ່າ ເຈົ້າເຮັດແບບນີ້ບໍ່ຖືກໃດ໋ ຄັນຂ້ອຍຮອດອ້າຍຮອດນ້ອງ ຮອດບ້ານຮອດເມືອງຫັ້ນ ເຈົ້າກໍອາຍຂ້ອຍໄດ໋ວ່າ ເປັນແນວນີ້ນັ້ນ ມັນບໍ່ຖືກໄດ໋ວ່າ ຜົວກັບເມຍນີ້ ແມ່ນ ຂ້ອຍເອົາເຈົ້າມານີ້ ບໍ່ແມ່ນຂ້ອຍເອົາມານັ່ງນອນຢູ່ຊື່ໆໄດ໋ ກາງເວັນນອນເບິດມື້ ຂ້ອຍກໍບໍ່ໄດ້ເວົ້າຫຍັງ ຄັນວ່າພື້ນຫ້ອງຢູ່ຫ້ອງກິນກໍຂ້ອຍເຮັດກິນເອງຂ້ອຍ ໂອ້ ເຈົ້າມັນເຫຼືອໂພດແລ້ວໄດ໋ ເວົ້າຫຼາຍແນວ ນອນໆໆໆ ເວົ້າ ທຳອິດນັ້ນ 11 ໂມງມາ 11 ໂມງປະກາດຫາ ເດິກທ່ຽງຄືນກໍ ຄັນມີບ່ອນໂທແລ້ວກໍປຶບປັບລົງມາ ກໍໄປໂທ ຈັກໂທຫາໃຜ ເວົ້າ ລາງເທື່ອກໍລິບເຂົ້າຫ້ອງນ້ຳ ເວົ້າຢູ່ຫ້ອງນ້ຳ ເວົ້າພາສາລະເທິງ ເຂົາຍັງບໍ່ຮູ້ເລີຍເນາະ ເອົາແລ້ວ ຂອງແນວເຮົາບໍ່ຈັກ ຂ້ອຍຮູ້ມາແລ້ວ ເຈົ້າຈະບໍ່ຢູ່ນຳລາວເນາະ ແນວນັ້ນນະ ຄັນຈະຢູ່ ເຮົາຈະແປໃຫ້ເນາະ ໂອ້ຍ ເຮັດຈັ່ງໃດ ເຮົາຄາແລ້ວນີ້ກໍດີ ຄືກັນກັບເມືອນັ້ນລະ ໝູ່ວ່າເຈົ້າໄປຢູ່ໃສ ເອົາ ເຮົາໄປເກັບໝາກມ່ວງ ເກັບມ່ວງກົກນັ້ນກົກນັ້ນເນາະ ມາແລ້ວເມືອແຫຼະ ມາກິນຊື່ນກັນໃຫ້ມັນຊົມ ເຮັດແນວໃດຊັ້ນ ມັນກໍຊິເປັນບໍ່ ເຮັດແນວນັ້ນນະ ໃຫ້ນ້ອງຊິວ່າແນວໃດອີກ ເວົ້າບໍ່ຊູ້ຂ້ອຍ ຈັ່ງຊັ້ນຈັ່ງຊີ້ ຈັກຊູ້ໄປສັງ ຄັນເວົ້າວ່າຫຼິ້ນ ອັນ ຄືນໜຶ່ງກະບໍ່ເວົ້າ ບໍ່ປະໝາດດອກ ອັນລູກເມຍເນາະ ໂດຍ ໂດຍ ກະທ້າຍແລ້ວ ອັນທ້າຍວັງຫົວຫຼັງວັງ ລະຢ່າ ໂດຍ ບໍ່ໃຫ້ຫຼິ້ນຫຼາຍກໍດີ ທຳມະດາບ້ານເມືອງ ທຳມະດາບ້ານເມືອງ ບໍ່ໄດ້ຂາດ ລາງເທື່ອກະເທື່ອໜຶ່ງ ຄືຄືນວານນີ້ເທື່ອດຽວ ລາວບໍ່ໃຫ້ຫຼິ້ນ ຕອນເຊົ້າລາວກໍຄວ້າໃສ່ ລາວກໍປຶບປັບໄປໜຶ້ງເຂົ້າແລ້ວ ເຮົາກໍຢ່າ ເຮົາເວົ້າແຈ້ງໂລດແຫຼະນີ້ ໂດຍ ໂດຍ ເຮົາບໍ່ໄດ້ອາຍແມ່ເຖົ້າຕານາຍໂລດແຫຼະ ເຮົາເວົ້າແຈ້ງໂລດ ເຮົາກໍຢ່າບັດນີ້ ໜຶ້ງເຂົ້າແລ້ວແຫຼະ ລາວກໍໄປເຮັດວຽກເຮັດອັນ ອາບນ້ຳອາບໃນ ລາວກໍຢ່າ ເຮົາກໍຄືນີ້ແຫຼະນີ້ ກໍເທື່ອດຽວ ແຕ່ຫົວແລງພຸ້ນລາວດອກເຮັດຂຶ້ນເຮົານະ ພຸ້ນນະ ບໍ່ແມ່ນເຮົາຂຶ້ນລາວດອກ ລາວເບິ່ງລາວວ່າ ຂ້ອຍຊິອັນຂຶ້ນໃຫ້ເຈົ້າຍາມຂ້ອຍເບິ່ງ ໂອ້ ໂດຍ ບັດຍາມແລ້ວເພິ່ນ ເຈົ້າບໍ່ຄິດຮອດຫຍັງດອກ ບັດຜົນສຸດທ້າຍນີ້ຄິດຮອດຂ້ອຍຂຶ້ນເຈົ້ານີ້ແຫຼະ ລາວວ່າ ຂຶ້ນ ຄືເຊົ້ານີ້ແຫຼະ ຄັນຂ້ອຍເຫັນນະ ມັນບໍ່ໄດ້ດອກ ຮັກບໍ່ໄດ້ດອກ ອີນາຍນີ້ ຊິຖືກຸມມ້ຽນກໍບໍ່ຢູ່ ຄັນເມືອເຫັນບໍ່ ຫາກ່ອນນີ້ນະ ດຶງມ້ຽນ ຝົນຕົກຈາກໆກໍບໍ່ຢູ່ ໄຟອັນນັ້ນ ຖົງຫອບໂລດອັນນັ້ນ ອັນນີ້ຄືກັນແຫຼະນີ້ ຢ່າໃຫ້ມັນເມືອ ຄືຕູ້ບໍ່ໄດ້ເຫັນບໍ່ວ່າຕອນເພິ່ນເມືອຫັ້ນ? ບໍ່ເຫັນ ຄົງໄປເກັບໝາກມ່ວງຢູ່ພຸ້ນເດ້ ຄົກມັນພຸ້ນ ລົບມາແລ້ວຂຶ້ນເຮືອນແລ້ວບໍ່ເຫັນແລ້ວ ກໍບໍ່ໄດ້ຫຼາຍດອກ ເທື່ອນັ້ນກໍສາມສີ່ໂຕຫັ້ນເດ້ ຊິ້ນຍັງຢູ່ຜືນໜຶ່ງຫັ້ນເດ້ ໂອ້ ຍັງຖິ້ມຊິ້ນໄວ້ໃຫ້ຢູ່ ຫັ້ນເດ້ ຫັ້ນເດ້ ແບບວ່າເພິ່ນລັກເມືອເລີຍບໍ່ນີ້ນະ? ເອົາ ກໍລັກເມືອຫັ້ນແຫຼະ ໂອ້ ຫັ້ນເດ້ ຊິ້ນຜືນນັ້ນຍັງຢູ່ຫັ້ນເດ້ ເອົາໄວ້ໃຫ້ພໍ່ໃຫຍ່ເບິ່ງລະວ່າ ໂອ້ຍ ບໍ່ໄດ້ເບິ່ງດອກ ຊິ້ນຫຼາຍທຸກພຽງຊິ້ນອັນ ເນາະ ລູກຂ້ອຍໃນອັນຮີບນັ້ນ ອ້າວ ຊິ້ນຜູ້ອື່ນບໍ່ຄືຊິ້ນເມຍ ລາຄາຜືນໜຶ່ງສີ່ຫ້າແສນກໍຍັງມີ ໂດຍ ເມຍກໍເມຍຊີ້ລະ ເມຍໜີປະເນາະ ເມຍກໍ ຂ້ອຍເວົ້າ ຂ້ອຍວ່າ ໂອ້ ອັນເຈົ້າອັນໄປຊື້ອັນຊຸດນອນ ເຈົ້າວ່າຢາກໄດ້ມານັ້ນ ບັດຊື້ໃຫ້ແລ້ວ ບັດເມືອປະຢູ່ເຮືອນແມ່ພຸ້ນ ອ້າວ ເຈົ້າຊິເອົາແມ່ນນຸ່ງໃນໃສ ແມ່ນຖືໃນໃສ ຫຼືວ່າເຈົ້າມີບ່ອນຕິດຕໍ່ກັບເຈົ້າຢູ່ບໍ່ ແລ້ວເມືອນຸ່ງໃຫ້ໝໍນັ້ນບໍ່ ເບິ່ງແຍງເຈົ້ານະ ເວົ້າແລ້ວຄືນນີ້ເນາະ ຂອງແນວວ່າໄປຊື້ຊຸດນອນ ໂດຍ ສອງຊຸດນັ້ນກໍ 4 ແສນປາຍພຸ້ນ ປ້າ ຊຸດນອນແບບໃດ ຊຸດນອນນັ້ນ ເອົາ ມັນເລືອກເອົາແນວໂຕກະແພງໆ ເອົາໂຕດີໆ ຜ້າດີໆຫັ້ນເນາະ ກໍແພງເນາະ ໂອ້ ເຮັດໄດ້ແລ້ວ ຂ້ອຍກໍບໍ່ຈັກໄດ້ວ່າເມຍຢາກໄດ້ເລີຍ ຊື້ໃຫ້ເມຍເນາະ ວ່າງ່າຍໆ ເຮົາຊື້ໃຫ້ເມຍ ແລ້ວເມືອພຸ້ນນັ້ນຫຼາຍແນວຫຼາຍຢ່າງເຂົາເວົ້ານັ້ນ ໂດຍ ມື້ມາໄປລົງບັນທຶກກັນນັ້ນ ອັນກິນໝູນັ້ນ. ໂດຍ. ບາດນີ້ລະເຂົາວ່າຖ້າເຈົ້ານັ້ນເອົາຫຍັງໃຫ້ເມຍແລ້ວບໍ່ໃຫ້ເອົາຄືນ. ໂອ້ ບໍ່ ເອົາຄຳກໍຕາມ ເອົາຫຍັງກໍຢ່າ ຫາຂ້ອຍກໍຟັງຢູ່ເຂົາເວົ້ານີ້. ຕອນນັ້ນລາວຊິເມືອເນາະ ຄຳກໍ 2 ບາດຢູ່ໃນຄໍ. ໂດຍ. ປະຫຼັດແຂນບາດໜຶ່ງເນາະ. ຂ້ອຍວ່າຄັນເຈົ້າຊິເມືອແລ້ວເອົາມ້ຽນເດີ ນີ້ຂອງຂ້ອຍເດີ ດຶງໃສ່ແຂນ ດຶງຂາດເລີຍ ລົງມາຮອດນີ້ ມັນຊິເມືອເລີຍກາງຄືນໃດ. ໂດຍ. ດຶງດູດມືປູດພຸ້ນ ລະບໍ່ເຫັນເລີຍ ບາດນີ້ຂ້ອຍຫາກໍບໍ່ເຫັນ. ອ້າວ. ບາດນີ້ໃສ່ຄໍນັ້ນກໍ ໃສ່ແຂນນະ ຂອງເຈົ້າບໍ່ ຫຼືຂອງເພິ່ນ? ກົດອອກແຕ່ຄໍນີ້ກໍໃຫ້ຂ້ອຍ ຂ້ອຍກໍຈັກໄປມ້ຽນໃນໃສ ຄືວ່າມ້ຽນໃນກະຊາ ບັດຂ້ອຍຫາເຊົ້ານີ້ບໍ່ເຫັນ ແມ່ນລາວເອົາເມືອ ລັກເອົາເມືອເລີຍ ບໍ່ຈັກ ລັກເອົາເມືອເລີຍແຫຼະ. ໃສ່ແຂນຍັງເຫັນຢູ່. ໃສ່ແຂນຂອງເພິ່ນບໍ່ ຫຼືຂອງພໍ່ຕູ້? ເອົາ ຂອງຂ້ອຍເບິດແຫຼະ ກະແຈເລົ້າ ກະແຈເຮືອນ ກະແຈລົດ ເອົາເມືອເບິດສອງພວງນັ້ນ. ອ້າວ. ຊິແມ່ນຄິດວ່າຢ້ານຂ້ອຍນີ້ມາຕິດຈັກລົດແລ້ວນຳມັນຫັ້ນນະ. ເອີ ແບບນັ້ນເນາະ. ເອີ ແລ້ວມັນເອົາເມືອ ເອົາເມືອ ຢ້ານແມ່ນເນາະ. ເອີ ຕົວນີ້ແຫຼະ ບັດນີ້ເອົາກະແຈໄປແລ້ວມັນກໍນຳບໍ່ທັນ ບໍ່ໄດ້ແລ້ວແມ່ນບໍ່? ໂດຍ. ບຸນແຕ່ຂ້ອຍນັ້ນຍັງມີອັນ ມີສຳລອງຢູ່ແມ່ນບໍ່? ສຳລອງນີ້ເດ້ ນີ້ ໂອ້ ຂ້ອຍຊິໃຫ້ເບິ່ງນີ້ເດ້ນີ້. ໂດຍ ໂດຍ ໂດຍ. ຕົວນີ້ນະ ຂ້ອຍແຂນມ້ຽນຢູ່ພຸ້ນ ຢູ່ໃນພຸ້ນ. ເຫັນນີ້ກໍຈັກຊິເອົາໄປນຳຈັກນີ້ກໍເນາະ ຄັນເຫັນນີ້. ໂອ້ຍ ຄັນເຫັນແມ່ນແຮງເອົາໄປແລ້ວ ມັນຢ້ານນຳມັນເດ້. ເອີ ນຳກໍບໍ່ມາດອກ ຂ້ອຍຮູ້ຈັກແລ້ວນິໄສອີນາຍອັນນີ້ນະ ຢ່າໂລດ ເຈົ້າຊິເວົ້າໃດກໍຢ່າ. ລຸ້ນແບບວ່າລັກເມືອນີ້ເນາະ. ແມ່ນໄດ໋. ບັດນີ້ຂ້ອຍລະໃສ່ກະແຈ ກະແຈຕີນນັ້ນ ເອົາໂຊໃສ່ເນາະ. ໂອ້ ມາໄຂບໍ່ໄດ້ ຈັກຊິເຮັດໃດ ມັນບໍ່ມີລູກມັນ ອັນກະແຈນັ້ນ. ໂດຍ. ຂ້ອຍເອົາເຫຼັກຕັດເຫຼັກມາຕັດ ບັດນີ້ຕັດຈະຂາດແລ້ວ ປ້າວ່າ ຂ້ອຍລະເອົາອັນນັ້ນເຫຼັກນະມາ ແລ້ວຂ້ອຍຕີ ຂ້ອຍໃຊ້ໂລດ ຕີແຕກໂປ້ໂລດ ອັນກະແຈນັ້ນ. ຂ້ອຍຈະໄດ້ອັນໄຂ ຄັນແມ່ນວ່າມັນມີກະແຈນັ້ນ ຂ້ອຍທັນ. ໂອ້. ລາວນັ້ນ ຂ້ອຍທັນໂລດ ຈັກຊິທັນວາງໃດ. ແຕ່ແພ້ຂອງກິກະ ກັບອີນາຍນີ້ນັ້ນ ຂ້ອຍຈັ່ງວ່າ ໂອ້ຍ ຂ້ອຍກໍແລ່ນເມືອບອກນ້ອງຂ້ອຍ ກໍບອກ ຄືໄປນຳກັນ ແລ້ວຢ້ານວ່າເມືອຄອບເມືອບອກເຂົານັ້ນ ບໍ່ ເຂົາບໍ່ເຫັນ. ຂ້ອຍສັ່ນ. ເຂົາກໍໂທບອກພະນັກງານຢູ່ພຸ້ນ ຢູ່ ນີ້ລະ ດຽວຈະພາເດີໄປຫາກ່ອນ. ເອີ ລາວວ່າມາແລງກ່ອນ ລາວວ່າ ໂອ້ ມາແລງແລ້ວຄ່ອຍຊິອັນ ຖາມອັນເອື້ອຍນ້ອງເຂົາ ລາວວ່າ. ໂດຍ. ຊິດອກ. ໂດຍ ຢູ່ນຳກັນນີ້ຮອດບໍ່ທິດຕູ້? ດອກ ຄັນຮອດກໍຊິວ່າງນັ້ນແຫຼ້ວ ມາແຕ່ກ່ອນຫົກມື້ເນາະ. ໂດຍ ໂດຍ. ຫົກມື້ແລ້ວເມືອ ບັດນີ້ເມືອນອນພຸ້ນສອງຄືນນີ້. ໂດຍ. ແລ້ວລົງມາອີກ ສອງຄືນ ແ ລ້ວກໍ ມາສອງຄືນເນາະ ອັນ ມານອນອີກສອງຄືນນີ້ ເປັນແປດມື້. ເອີ ມານີ້ ຊິຮອດພຽງອີກສອງທິດສາມທິດ ໂດຍ ແປດມື້. ໂອ້ ແຕ່ວ່າບໍ່ໃຫ້ຂ້ອຍນອນນຳຫັ້ນແຫຼະ ບໍ່ໃຫ້ຂ້ອຍຫຼິ້ນນັ້ນ ເຈົ້າວ່າ ເວົ້າວ່າຂ້ອຍນັ້ນຫຼິ້ນສັງຄົມແຮງໂພດ. ບໍ່ ຂ້ອຍຢູ່ນຳບໍ່ໄດ້ຊິໄດ໋ ເວົ້ານຳ ບໍ່ເວົ້າແນວອື່ນໄດ໋. ເທວະດາ. ໂດຍ ໂດຍ. ເພິ່ນບໍ່ຮູ້ບໍ່ຊະ ກ່ອນເພິ່ນຊິມາຢູ່ນຳນີ້ ກ່ອນໜ້ານີ້ນະ? ໂອ້ຍ ກໍມື້ທຳອິດນັ້ນເຖົ້າກໍຕາມຫຍັງກໍຢ່ານະ ບໍ່ໄດ້ ໂອ້ ນັ້ນນະ ຄົນເຖົ້າຫັ້ນ ບໍ່ໄດ້ຕິໄດ້ທານຫຍັງນະ. ເອີ ບັດມາຢູ່ນຳແລ້ວເພິ່ນວ່າ ເອີ ບັດມາຢູ່ແລ້ວມັນກໍເປັນວ່ານີ້ນະ ລືມຄຳເວົ້າເຈົ້າຂອງໄປຈັກເນາະ. ໂດຍ. ຊ່າງວ່າ ແຕ່ວ່າຂ້ອຍກໍຊິໂທຖາມເບິ່ງໃຫ້ເນາະ ແຕ່ວ່າໃຫ້ຂ້ອຍໄປເວົ້າ ຄືເຈົ້າແນະນຳນີ້ ຂ້ອຍກໍ ມັນຊິເປັນໄປບໍ່ໄດ້ເນາະ ເພາະວ່າຜູ້ໄປຮ້ອງຂໍຍໍມືກະໝໍບຸນຫຼາຍເດ້ ໃຫ້ບຸນຫຼາຍພຸ້ນແຫຼະ ໄປໄຕ່ໄປນຳເບິ່ງ ຖືກຕາມຮີດຕາມຄອງຕາມລະບຽບມັນຫັ້ນນະ. ອັນນີ້ນັ້ນຄົນຢູ່ໃນຫັ້ນແຫຼະ ພະນັກງານນະນີ້. ພະນັກງານ ພະນັກງານ ລາວກໍເປັນນັ້ນ ໂດຍ ຕຳຫຼວດພຸ້ນໃດ໋. ໂດຍ ພັນໂທພຸ້ນ ລາວແມ່ນເດັກນ້ອຍເດ້. ຂ້ອຍລຶ້ງກັນກັບລາວ. ຊີ້ດອກ ຂ້ອຍແລະ ເນາະ ມາບໍ່ໄດ້ຫາກັນ ມາມື້ນີ້ ຂ້ອຍໂທບອກເບິດແລ້ວ ນີ້ຊ້ຳນີ້. ບໍ່ແມ່ນນັ້ນໃດ໋ ລາວຕິດຕາມຂ້ອຍນີ້ ລາວບອກຂ້ອຍນີ້ ຟັງເດີນີ້. ມື້ໃດ ມື້ໃດເຫັນວ່າແຄນຢູ່ບ້ານນະ ນີ້ ຄືໄດ້ຍິນວ່າຍັງເຮັດຮີດຢູ່ບ້ານເມຍແລ້ວ ແລະຊິເມືອເຮັດມັດຂໍ້ຕໍ່ແຂນສູ່ຂວັນເອົາເມຍໃໝ່ພໍ່ໃຫຍ່ກ້ອນ. ບອກແດ່ເດີ ມື້ໃດບອກອັນນັ້ນເຮັດນະ ບອກແດ່ຊິຊ່ວຍມັດແຂນນຳນີ້ນະ ພໍໄດ້ບຸນໄດ້ຄຸນນຳຜູ້ເຖົ້າຜູ້ແກ່ ແຕ່ເມຍສາວເນາະ. ດີໃຈນຳເດີ. ເພິ່ນຈະຊ່ອຍເຈົ້າເນາະ. ເອີ ເອົາເມືອນຳບໍ່ ເມຍນະ ເອົາເມືອນຳບໍ່ ເຮັດຮີດເຮັດຄອງແລ້ວໝົດແລ້ວບໍ່? ດີໃຈນຳເດີ. ລາວກໍຢູ່ໃນວິລາ ລູກຫຼານກໍດີອົກດີໃຈນຳ. ມາແລ້ວ ມາແລ້ວ ພໍ່ໃຫຍ່ ແຂນໃຫ້ ມາຮອດມື້ຄືນນີ້ 10 ໂມງກາງຄືນຮອດວິລາ ມາແຕ່ແກງກອກພຸ້ນ. ໂອ້ຍ ບໍ່ໄດ້ໄປຮ່ວມນຳເຂົາ ກໍຢູ່ ເຂົາໄປຮ່ວມແລ້ວ ໂອ້ຍ ເປັນ ໄປເຂົາກໍແຊວໆຂ້ອຍໂລດແລ້ວ. ຊື່ຢູ່ ຊື່ແບບຂອງປອມນີ້ ມັນຍັງໄດ້ຂອງແທ້ຄືເຈົ້ານະ ມັນເຕັມໄວ. ເຫັນບໍ່ນີ້ ຂອງປອມເຂົາພາຊື້ນີ້. ຜູ້ຈະ ຈ່ອຍສູງໆນະ. ນີ້ແຫຼະ ຂອງປອມແລ້ວນີ້ ມັນໄມ້ເດັ່ງ. ແຕ່ກີ້ຂອງແທ້ເຂົາເພິ່ນແຊ່ ຄັນລາວຢູ່ຫັ້ນນັ້ນ ຂ້ອຍກໍໄປເອົາລາວມາຮ່ວມ. ແຕ່ລາວບໍ່ໄດ້ຢູ່ມື້ນັ້ນນະ ລາວອັນໄປອັນກິນ ມັນເງິນຊື້ມາເລີຍເດ້ ຫຼານສາວລາວຢູ່ແກ້ງກອກພຸ້ນ. ຄັນລາວໄປຮ່ວມນັ້ນ ລາວຍັງຕິຂ້ອຍຢູ່ ເຈົ້າຈັ່ງວ່າ ຄືວ່າຂະດອງແພງແທ້ ແລ້ວເຈົ້າກໍຍັງເອົາຢູ່ເນາະ. ໂອ້ຍ ໂດຍ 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 ຂ້ອຍບອກ ຂ້ອຍຢາກໃຫ້ມັນແລ້ວຫັ້ນແຫຼະ. ແມ່ນ ແມ່ນ ໂທຫາເມຍກໍຕິດຢູ່ບໍ່ຕູ້? ຕິດຢູ່ບໍ່ ໂທຫາເມຍ? ຕູ້ໂທຫາເພິ່ນຫັ້ນນະ. ເພິ່ນຮັບຢູ່ບໍ່? ເພິ່ນຮັບຢູ່ບໍ່? ຮັບ ຮັບ. ຂ້ອຍບໍ່ເວົ້ານຳ ເວົ້າມັນຊິບໍ່ເວົ້ານຳຂ້ອຍແຫຼະ ຂ້ອຍຢ່າ. ບໍ່. ເຫັນນີ້ເດ້ ສາວໜູກນີ້ໄປເວົ້າກີ້ນີ້ນະ ເມືອແລ້ວ ເມືອຮອດບ້ານແລ້ວ ມື້ອື່ນນີ້ຊິກັບມາເຮັດວຽກຢູ່ສະຫວັນ. ອໍ ແຕ່ເພິ່ນນະບໍ່ກັບມາຫາຕູ້ແລ້ວບໍ່? ໂອ້ຍ ມັນໄດ້ໄປຊ່ຳນີ້ມັນກໍແລ້ວ. ລຸ້ນລັກເມືອແລ້ວເນາະ. ບໍ່ລັກເມືອແລ້ວ ລຸ້ນລັກເມືອນີ້ມັນ ສັນຍາ. ໂດຍ ແລ້ວບັດ ຂໍແຕ່ຮອດພຸ້ນແຫຼະ ເຂົາຖາມລາຍລະອຽດແລ້ວ ຂ້ອຍກໍຊິເອົາໃໝ່ນະດຽວນີ້. ໂດຍ ບໍ່ມີບັນຫາດອກ. ປະແລ້ວເອົາໃໝ່. ບັດນີ້ຄ່າສິນສອດ ເອົາຜູ້ໃໝ່ໄດ້ ບໍ່ແມ່ນເອົາຜູ້ນີ້ໄດ໋. ບັດເຄື່ອງອັນຄ່າສິນສອດເຮົາໄປວາງໄປຫຍັງເດ ຕູ້ ຊິໄດ້ຄືນຢູ່ບໍ່ນີ້? ບໍ່ ເຂົາເວົ້າແລ້ວ ແລ້ວ ເວົ້າກໍບໍ່ໄດ້ ເວົ້າກໍບໍ່ໄດ້. ສົມມຸດວ່າອັນເງິນໂຕນີ້ມັນນຳຫົວໝູເຂົາ. ໂອ້ ເງິນແຕ່ງເງິນຫຍັງຍັງບໍ່ທັນໄດ້. ຜັດກັນວັນທີ 5 ເດືອນຊິອອກມານີ້ແຫຼະ ວັນທີ 5 ນີ້ແຫຼະ ໃຫ້ໄປຖອກເຂົາເບິດ. ຍັງບໍ່ໄດ້ຖອກ ເງິນຂະດອງນະ ເປັນສັດນັ້ນເດືອນ 2. ໂດຍ ຈັ່ງໄດ້ໄປກິນນະ ກິນດອງໃນເດືອນ 2 ເວົ້າກັນ. ແຕ່ວ່າເງິນນັ້ນໄປຖອກໃນວັນທີ 5 ນີ້ບໍ່ໃຫ້ຄວາມ ຄັນຄວາມມັນກາຍວັນທີ 5 ແລ້ວເຂົາໄໝ 2 ລ້ານກັບໝູ. ໂອ້ ເຂົາເວົ້ານະ ຂ້ອຍກໍຈື່ໄວ້ດອກ ຂ້ອຍກໍໂທຫາຫຼານຂ້ອຍນີ້ນຳໆຢູ່ເດນີ້ນັ້ນ. ໂອ້ ຢາກໃຫ້ເຂົາຝາກມາໃຫ້ເງິນນີ້ ຫາກຖ້າຝາກມາໃຫ້ອີກບາດນີ້ນະ ຂ້ອຍບໍ່ໄປໃກ້ຊ້ຳອັນອີນາຍອັນເມືອເດນີ້ນະ. ໂດຍ ຂ້ອຍໄປເອົາອີນາຍໃໝ່. ເອົາຜູ້ໃໝ່ເນາະ. ເອົາຜູ້ໃໝ່ໂລດ. ເນາະ. ຖືກກັບແພງກັບມັນ ຂ້ອຍໄປເອົາຂອງຜູ້ນີ້ລະ ຂ້ອຍເວົ້າແລ້ວແຫຼະ ເຫັນບໍ່ ມັນເວົ້າວ່າກິນເຫຼົ້າກິນເບຍກິນນີ້ນະ. ຜູ້ຊາວຜູ້ນີ້ ໂດຍ ຢູ່ເຊໂປນນີ້ ໃຫ້ມາໂລດເນາະ ເພິ່ນວ່າເນາະ ມາມື້ໃດກໍເອົາມື້ນັ້ນ. ໄປຮອດມື້ໃດແລ້ວກໍໄຫວ້ຂໍກັນ ແລ້ວກໍມານຳໂລດຜູ້ນີ້ກໍດີ. ສະບາຍຄືກັນ. ບໍ່ແມ່ນຊິຍາກ ມື້ນັ້ນວັນນີ້ບໍ່. ບັດນີ້ມີແຕ່ບອກລາຍລະອຽດເດ້ຕູ້ ບັດນີ້ນະ ເລື່ອງອັນແຕ່ງຜ້າເຂົ້າຜ້າງາຍໄດ້ ເພິ່ນເວົ້າກັນຄັກໆໄດ້ບັດເນາະ. ເປັນຈັ່ງໃດ? ມັນກໍຊິເວົ້າ ເວົ້າໃຫ້ເບິດບັດນີ້. ບໍ່ໄດ້ໄປເນາະ. ເລື່ອງລ້ຽງປູລ້ຽງປານີ້ບອກກໍເວົ້າໃຫ້ໝົດເດ້ເນາະ ກິນຍາມໃດຍາມໃດ. ຄືຄືນວານນີ້ ນີ້ຄືນນີ້ຍັງວ່າອັນນັ້ນ ຄືນວານນີ້ຂ້ອຍວ່າ ເວົ້າຢາກຫຼິ້ນຢາກກິນເລີຍເນາະ. ໂອ້ຍ ຂ້ອຍໝານ ຂ້ອຍມີລູກວ່າ. ອ້າວ ຂ້ອຍຖືພາແຫຼະ. ອ້າວ ເຈົ້າໄປຖືມື້ໃດ? ຂ້ອຍຫາກໍເອົາບໍ່ທັນຮອດ 10 ມື້ ຖືພາແຫຼະ. ຄືໄວແທ້ຕິ. ເຈົ້າຈັ່ງຮູ້ຈັກ ເຈົ້າໄປກວດແລ້ວບໍ່ວະ? ບໍ່ປາກບັດນີ້. ມັນບໍ່ຢາກໃຫ້ຫຼິ້ນຫັ້ນນະ. ກໍອ້າງບໍ່ຄືແລ້ວເນາະ. ເອົາແລ້ວ ມາຢູ່ນຳກັນພໍຮອດເດືອນຊິຖືພາແລ້ວບໍ່? ຢ່າຊື່ໆ ຂ້ອຍເວົ້າຊື່ນີ້ແຫຼະ. ມັນຄືກັນກັບບໍ່ເຊື່ອຖາມເນາະ. ໂອ້ຍ ຫຼິ້ນສັງຄົມແຮງກະດຽກກະດໍ ຂ້ອຍຢູ່ນຳບໍ່ໄດ້. ຫັ້ນເດ ບໍ່ໄດ້ຕິວ່າຂ້ອຍຂ້າ ຂ້ອຍຕີ ຂ້ອຍດ່າ ຂ້ອຍປ່ອຍເດ້ ວ່າຂ້ອຍຫຼິ້ນແນວດຽວນີ້. ໂອ້ ປົບໂຕນີ້ຊື່ໆ ໄດ້ ປົບໂຕດຽວນີ້ເນາະ ປົບໝົດເນາະ. ຂ້ອຍເວົ້າຊື່ນີ້ແຫຼະ. ໂດຍ ເມືອພຸ້ນກໍມັນກໍຊິເວົ້າຄືເກົ່າບັດນີ້ແຫຼະ ຫຼືແລ້ວມັນກໍຊິອັນເກົ່າແຫຼະ. ຫຼິ້ນສັງຄົມອັນເກົ່າເນາະ. ຂ້ອຍຊິເວົ້າອັນອຳຫອມພຽງ ມັນວ່າບໍ່ຈັກກາງເວັນກາງຄືນ. ມັນກໍແມ່ນແທ້ບໍ່ຕູ້ ຈັກກາງເວັນກາງຄືນນີ້ນະ? ເອົ້າ ຢາກຍາມ ຂ້ອຍຍັງບອກວ່າຢາກຍາມໃດກໍກິນ. ຊິມີຫຍັງອີກ? ຕັ້ງໄມ່ຢູ່ແລ້ວເນາະພໍ່ໃຫຍ່. ທຳອິດນັ້ນມັນມານັ້ນ ແຕ່ຂ້ອຍກາງເວັນຂ້ອຍນອນ ມັນຍັງມາກ່າຍມາເກາະຂ້ອຍໄດ໋. ຂ້ອຍຊິເຮັດບ້ານນັ້ນ ມັນບໍ່ ເພິ່ນຊິຮ້າຍ. ເອົ້າ ມາເກາະມາກ່າຍຜູ້ຊາຍເນາະ ມັນກໍຂຶ້ນມາຫຳແລ້ວ ຂ້ອຍຢູ່ ຢູ່ສອງຄົນ ມາແລ້ວມັນໄປເວົ້າກັບຂ້ອຍ. ແທ້ຈິງນະມັນຫັ້ນມາເກາະຂ້ອຍ. ເກາະຈັ່ງຊັ້ນຈັ່ງຊີ້ເນາະ. ໂຍ ໂດຍ ເກາະຂ້ອຍ ມັນກໍຂຶ້ນແລ້ວຜູ້ຊາຍ. ໂດຍ ນັ້ນພຽງອີກ ມັນເຮັດແລ້ວມັນມີຄວາມເວົ້າຈັ່ງຊີ້ແຫຼະ ເຫັນບໍ່? ຖ້າເຈົ້າເອົາແລ້ວເພິ່ນຕິ. ຖ້າເຈົ້າເອົາເພິ່ນຮ້າຍຕິ ແປກເນາະ ເພິ່ນຍັງບໍ່ເຮັດກໍຜິດ ເຮັດກໍຜິດເນາະ. ອັນນັ້ນແຫຼະ ງົງວ່າ ເອົາໃຈຍາກແມ່ນບໍ່ ຂອງຜູ້ນີ້ເນາະ. ໂອ້ຍ ຊິເວົ້າ ເອົາໃຈຍາກໃນເລື່ອງນີ້. ຄັນເມຍນອນຢູ່ຊວມ ຜົວນອນຢູ່ເປິງ ພໍ່ລ່າມນັ້ນກໍຄືກັນ ພໍ່ລ່າມນັ້ນກໍວ່າເອົາຫຍັງໃຫ້ມັນແລ້ວບໍ່ໃຫ້ເອົາຄືນ. ອັນຕິວ່າຕອນນັ້ນໄດ໋ ຕອນກ່ອນໄດ໋ ອັນນີ້ນະ ມາບາດນີ້ແຫຼະບໍ່ໃຫ້ເອົາຄືນ. ຂ້ອຍກໍວ່າບໍ່ເອົາຄືນ. ຫາກລັກເອົາບາດນີ້ນະ. ຂ້ອຍບໍ່ໃຫ້ໄປລັກເອົາ. ເຫັນບໍ່? ລັກກໍລັກໄປຊະ. ໂດຍ ທີ່ຢູ່ບ້ານນັ້ນ ອັນນີ້ ຫ້ວຍລາດນີ້ ເບິດ 3 ບາດໂລດ ແຕ່ມັນເອົາໄປ. ວ້າວ ຢູ່ໃນຄໍມັນບາດໜຶ່ງເນາະ ລູກສາວມັນບາດໜຶ່ງ ຫຼານມັນບາດໜຶ່ງ. ນຳກໍໄດ້ແຕ່ເງິນອັນນັ້ນແຫຼະ ເງິນສິນສອດອັນ 10 ລ້ານນະ. ອັນໃຊ້ຄໍອັນ 3 ບາດອັນເດ້ ບໍ່ໄດ້ເນາະ ມັນຈັກ ຈັກລ້ານເຈົ້າວ່າ ມັນເອົາໄປນະ ມັນບໍ່ເຄິ່ງຊ້ຳກັບຂ້ອຍເອົາຄືນນັ້ນ. ແມ່ນຢູ່ເນາະ. ອັນພໍ່ ອັນນ້າບ່າວມັນ ອັນອີຕາຫຸ່ງນັ້ນ ໄປລະ ເຈົ້ານັ້ນເຮັດກັບລູກກັບຫຼານຂ້ອຍກະເດກະດອກ ເພິ່ນວ່າ ເອົາເຮັດໄປຫຍັງ? ເຕັມໃສ່ລະ ເຮັດເລື່ອງຫຼິ້ນກິນນີ້ລະ ເອົາ ຂ້ອຍບໍ່ແມ່ນຊິເອົາໄປດົມ ເອົາໄປລູບໄດ້ຫວາ ຂ້ອຍເວົ້າແລ້ວ ເຈົ້ານະເອົາມາດົມບໍ່ ອີເມຍເຈົ້ານະ ເວົ້າຈັ່ງຊີ້ໂລດໄດ໋. ເອົ້າ ຮ້າຍຂ້ອຍບໍ່ແມ່ນງ່າຍໄດ໋. ໂອ້ ຮ້າຍ ບັດມາແລ້ວ ອັນນັ້ນແລ້ວຂ້ອຍ ສາທຸ ວ່າມັນບາບ ມາໂລດໄດ້ສາມມື້ບໍ່ສີ່ມື້ ອີຕາຫຸ່ງຕາຍ. ອ້າວ ວ່າ ມັນບາບວ່ານັ້ນ ບ້ານນັ້ນຂະໜາດໃດ ບາບນຳທັນໄດ້ເນາະ. ໂດຍ ໄປຢາຍງົວນີ້ ມາບໍ່ທັນຮອດເຮືອນ ຕາຍຢູ່ກາງທາງພຸ້ນກໍຫຼາຍ. ອ້າວ ບຸນໜາກບຸນຫຍັງນີ້ ໂອ້ໂຫ ເປັນຊາວ ຊ່າງວ່າເນາະ. ແລ້ວກໍບາບຕິດຈະຫຼວດທຸກມື້ນີ້ເນາະ. ອັນນີ້ນະ ຈັ່ງວ່າມັນວ່າມັນບໍ່ຢ້ານ ໃຫ້ມັນເມືອໂລດ ມັນວ່າຂ້ອຍບໍ່ເອົາຜົວດອກ ມັນວ່າ ເຈົ້າຂັດເຊີງແລ້ວຂ້ອຍບໍ່ເອົາຜົວ ອີຫຍັງເອົາມາທາງນີ້ໄວ້ກໍພໍຈະຂັບເຮືອເນາະ ເຊີງໂລດ ເຊີງຮີມັນນັ້ນ ມັນຄາແລ້ວຂ້ອຍຈັ່ງຊິໄປເອົາຫົວມັນ ມັນເຕັ້ນ ພຽງມັນກະດຽກກະດອກ ອີອັນນີ້ນັ້ນ ມັນພໍຢູ່ດອກກັບຂ້ອຍ ດຶງໝວກກັນນັອກຄືນ ຂ້ອຍມາແລ້ວ ເຮັດ ມາແລ້ວມີເຫັນມັນ ກໍເມີຍ ເອົາໂລດ ຢູ່ໃສບາດນີ້ ຢ້ານໄດ້ລູກ ເອົ້າ ອ້າວ ເດ້ ໃຜໂທມາບາດນີ້ ຢ້ານໄດ້ລູກ ໃຜໂທມາບາດນີ້ ເອົາຜົວໄປຢ້ານໄດ້ລູກ ເອົາເຮັດຫຍັງ ເອົາເນາະ ອັນນັ້ນແຫຼະຈັ່ງວ່າ ເອົາ ຄືມີວ່າພໍ່ໃຫຍ່ ຮະ ໃຜໂທມາພໍ່ໃຫຍ່ ພຸ້ນເຂົາໂທມານັ້ນດອກ ໄດ້ຮາກໄມ້ຂອງຢາດອກອັນນີ້ ຈື່ເບີບໍ່ ຫຼືແມ່ນຊື່ມ້ຽນນີ້ ຈື່ເບີມັນແຫຼະ ຈື່ເບີ ຮັບຄືມີເວົ້າຊະ ຮະ ຮັບບາງກີ້ນີ້ເພິ່ນມີເວົ້າ ບໍ່ເວົ້າ ຂ້ອຍບໍ່ໄດ້ຮັບໄດ້ກີ້ນີ້ນະ ຂ້ອຍປິດ ກົດວາງເນາະ ຍັງວາງວຽກຕົວນີ້ເນາະ ອັນນັ້ນໃນນີ້ແຫຼະ ມັນ ມັນໄດ້ອອກ ໂດຍ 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 ບໍ່ໄດ້ເວົ້າໄປນັ້ນດອກ ອັນນີ້ເປັນເລື່ອງສ່ວນໂຕເພິ່ນຊະເນາະ ຕົວນີ້ເນາະ ເນາະ ວ່າຊິໄດ້ອັນຫຍັງ ໄດ້ຫຍັງ ກາງໂຕະກາງເຕັນ ເຕັນລຳວົງຫັ້ນນະ ເວົ້າກັນຫັ້ນນະ ຈັດງານແຕ່ງເນາະ ແມ່ນແຫຼະ ອັນໝໍນັ້ນນີ້ ມັນນອນຢູ່ນີ້ນີ້ ເມຍຂ້ອຍນອນຢູ່ນີ້ ນອນແລ້ວບັດນີ້ໝໍເຈືອດມາເນາະ ມັນທັນແລ້ວມັນເວົ້າຫຼາຍ ຂ້ອຍວ່າຊິເວົ້າຫຼາຍເດີ ວ່າມັນບໍ່ຮູ້ຈັກພຽງໃດ ມັນກໍນັ່ງກົ້ມເບິ່ງໂທລະສັບນີ້ ມັນບໍ່ໃຫ້ເບິ່ງໜ້າມັນນະ ມັນປິ່ນໜ້າມາພີ້ ໝໍເຈືອດໄປຢູ່ຫັ້ນ ເບິ່ງທາງຂ້າງມັນນະ ຈັກມັນເວົ້າອັນໃດແລ້ວບໍ່ຈັກ ຂ້ອຍກໍບໍ່ໄດ້ເປີດເບິ່ງອັນນັ້ນມັນ ຍອມມັນແຫຼະ ໂດຍ ເຮືອນມັນນັ້ນຊ່ຳນີ້ແຫຼະ ຊ່ຳສອງຕຽງອັນນີ້ແຫຼະ ເຮືອນເມຍຂ້ອຍນັ້ນ ນ້ອຍໃຫຍ່ ທີ່ໄປເບິ່ງ ຮະ ບ້ານນະບໍ່ ບໍ່ ເອົາ ໂດຍ ເຮືອນຢູ່ໃນບ້ານມັນແລ້ວ ນອນກໍພໍດີຊຸດຫົວແຕ່ຕີນຊ່ຳນີ້ແຫຼະ ນ້ອຍໃຫຍ່ກໍຊ່ຳນີ້ແຫຼະ ສັງກະສີຫ້າແຜ່ນ ສັງກະສີຫ້າແຜ່ນ ຫ້າແຜ່ນນີ້ ເບື້ອງລະຫ້າແຜ່ນ ນ້ອຍໃຫຍ່ໄປໄດ້ຫ້າແຜ່ນ ໂດຍ ເຈົ້າກໍຄິດເບິ່ງຫັ້ນແຫຼ້ວ ບັດນີ້ຕູ້ໄປຕູ້ນອນໃສຊະ ນອນຢູ່ເຮືອນແມ່ເຖົ້າ ບັດນີ້ລະ ມັນແປວ່າເຮັດລົບເລີຍນະ ໂຕນີ້ກາຍໂຕນີ້ພີ້ແຫຼະ ເພິ່ງເຊິງຢູ່ນີ້ແຫຼະ ບໍ່ໄດ້ລົບເລີຍ ບັດມັນກາຍ ບໍ່ໄດ້ລົບເລີຍ ໂດຍ ກາຍເລີຍ ກາຍ ອັນນີ້ນະ ນີ້ຂ້ອຍຖ່າຍຮູບມັນມານີ້ ຖ່າຍເບິ່ງຢູ່ ໝູ່ເຈົ້າຈະເບິ່ງ ໝູ່ເຈົ້າຈະເບິ່ງ ຂ້ອຍຊິໃຫ້ເບິ່ງດອກ ຂອງໝູ່ທຸກຄົນໃຫຍ່ກວ່າເຮົາຈັກນີ້ເນາະ ເບິ່ງ ໃຫ້ເບິ່ງໂລດ ເຮືອນມັນນັ້ນ ວ່າຕອນກັບວັງໃດນີ້ວ່າໄປກັບໄປ ບໍ່ໄດ້ນອນເຮືອນເພິ່ນ ຕ້ອງກັບໄປທາງໃດ